ໃນວັນທີ 2 ທັນວານີ້, ການນຳແຂວງໄຊຍະບູລີ ເຊິ່ງນຳໂດຍທ່ານ ເພັງນິລັນ ຄຳພັນເພັງ ເລຂາພັກແຂວງໄຊຍະບູລີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມພະນັກງານແພດໝໍ ຢູ່ໂຮງໝໍກອງພົນທີ 2 ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ໂດຍການໃຫ້ກຽດຕ້ອນຮັບຂອງສະຫາຍພັນເອກ ສອນເພັດ ຈັນສົມ ຫົວໜ້າການທະຫານກອງພົນທີ 2 ພ້ອມດ້ວຍຄະນະ ແລະ ພະນັກງານແພດໝໍໂຮງໝໍກອງພົນທີ 2 ເຂົ້າຮ່ວມ. ໂອກາດນີ້ ສະຫາຍພັນໂທ ບຸນຊື່ນ ທອງປະເສີດ ຫົວໜ້າໂຮງໝໍກອງພົນທີ 2 ໄດ້ລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານຮອບດ້ານຂອງໂຮງໝໍໄລຍະ 1 ປີຜ່ານມາ. ຈາກນັ້ນ ທ່ານ ເພັງນິລັນ ຄຳພັນເພັງ ໄດ້ຕາງໜ້າໃຫ້ຄະນະກ່າວຈຸດປະສົງໃນການຢ້ຽມຢາມຄັ້ງນີ້ ເພື່ອອວຍພອນພະນັກງານແພດໝໍ ແລະ ຢ້ຽມຢາມພະນັກງານນັກຮົບ ແລະ ພໍ່ແມ່ປະຊາຊົນທີ່ນອນປິ່ນປົວຢູ່ໂຮງໝໍແຫ່ງນີ້ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ທັງເປັນການສະແດງຄວາມຂອບໃຈທີ່ໂຮງໝໍກອງພົນທີ 2 ໄດ້ເປັນສ່ວນໜຶ່ງໃນການປະກອບສ່ວນດູແລສຸຂະພາບຂອງພໍ່ແມ່ປະຊາຊົນ, ພະນັກງານນັກຮົບໃນຖັນແຖວກອງທັບ, ຊ່ວຍໃຫ້ກຳລັງປ້ອງກັນຊາດ ກໍຄືພະນັກງານນາຍ ແລະ ພົນທະຫານ ມີສຸຂະພາບແຂງແຮງ, ສາມາດເຮັດໜ້າທີ່ປ້ອງກັນຊາດໄດ້ຢ່າງເຂັ້ມແຂງ, ພ້ອມທັງມອບກະຕ່າດອກໄມ້ ແລະ ເງິນສົດຈຳນວນໜຶ່ງໃຫ້ໂຮງໝໍກອງພົນທີ 2 ຕື່ມອີກ.